ດີເດີ ສະບາຍດີເດີ ຊັ້ນເດີ. ໂດຍ ສະບາຍດີທາງຜູ້ສາວ. ທາງສາວເມຍເອງກໍຊິຂໍອະນຸຍາດຖາມຊື່ເນາະ ບາງເທື່ອ FC ໃໝ່ ຫຼືວ່າ FC ເກົ່າເພິ່ນຫັ້ນເນາະ ກໍຍັງລືມຊື່ເພິ່ນວະ. ຊື່ວ່າຈັ່ງໃດ? ຊື່ສັນ. ຊື່ສາວສັນ. ອາຍຸຈັກປີ? 42. ອາຍຸ 42. ໂອ້ ອາຍຸ 42 ປີນີ້ ເປັນຜູ້ຈົບຜູ້ງາມເນາະ. ເປັນຜູ້ສາວໂສດບໍ່ເອີຍ ຫຼືວ່າເປັນຈັ່ງໃດ? ເປັນຜູ້ສາວໂສດແມ່ຮ້າງເນາະ. ມີລູກກັນຈັກຄົນ? ສີ່ຄົນ. ມີລູກສີ່ຄົນ. ລູກໃຫຍ່ແລ້ວບໍ່? ໃຫຍ່ແລ້ວ. ໃຫຍ່ຮຽບຮ້ອຍແລ້ວເນາະ. ໄດ້ລູກໃພ້ລູກເຂີຍແລ້ວບໍ່ນີ້? ໄດ້ໃພ້ໜຶ່ງ. ໄດ້ໃພ້ໜຶ່ງແລ້ວ. ໂອ້ ແຕ່ວ່າແມ່ເພິ່ນນີ້ຍັງໂສດຢູ່ເນາະ. ກະຄືທາງສາວເມຍມື້ນີ້ເນາະ ໄດ້ມາ ແລ້ວກະມາຖ່າຍທາງເອື້ອຍເພິ່ນ ບໍ່ແມ່ນຫຍັງດອກ. ບາງຄົນກະເຫັນເພິ່ນເລື້ອຍຢູ່ ແຕ່ວ່າເພິ່ນກະເຂົ້າໃຈວ່າເພິ່ນນະມີແຟນເດ້. ມື້ນີ້ກໍເລີຍມາຖາມເພິ່ນວ່າ ເອື້ອຍເອີຍ ເຈົ້າໂສດຫຼືວ່າມີແຟນແລ້ວ? ໂສດຄືເກົ່າ. ໂສດຄືເກົ່າ. ໂດຍ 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 ມື້ນີ້ກໍເລີຍເອົາເອື້ອຍເພິ່ນມາເປີດໃຈຊະເລີຍເນາະ. ໂດຍ ເພາະວ່າເຮົາໄປນຳກັນເລື້ອຍ ແລ້ວກະເພິ່ນຍັງບໍ່ມີຄູ່ຄອງ ຫຼືວ່າເຈົ້າຄອງຫົວໃຈຫັ້ນແຫຼະເນາະ ເນາະ. ໂດຍ ຢາກໄດ້ຢູ່ບໍ່ເອື້ອຍ? ໄດ້ແລ້ວ. ຢາກໄດ້ຢູ່. ໂອ້ຍ ຢາກໄດ້ຜູ້ບ່າວກໍບໍ່ຕິເດ້ເນາະ ຢາກໄດ້ຄົນພາສ້າງພາສາເອື້ອຍເນາະ. ໂດຍ ຖ້າແມ່ນໃນກໍລະນີທາງເອື້ອຍຢາກໄດ້ຄົນພາສ້າງພາສາ ຊິເອົາອາຍຸສ່ຳໃດ? 50 ກໍໄດ້. 50-60 ບໍ່? ໂດຍ. ຜູ້ບ່າວນີ້ໄດ໋? ໂດຍ. ພໍ່ຮ້າງພໍ່ໝ້າຍເດ້ຊະເອື້ອຍ? ພໍ່ຮ້າງພໍ່ໝ້າຍກໍເອົາ. ເອົາຄືເກົ່າເນາະ ຂໍແຕ່ວ່າເພິ່ນຮັບເຮົາໄດ້. ທາງເອື້ອຍສັນນີ້ອອກມາເປີດໃຈ ໄປຢູ່ນຳສາມີໄດ້ຢູ່ບໍ່? ໄດ້. ໄດ້ຢູ່ ກໍບໍ່ມີບັນຫາໃນເລື່ອງນີ້ເນາະ ກໍໄປມາໄດ້ເລີຍເນາະ. ທາງເອື້ອຍສັນນີ້ເປັນໂສດມາຈັກປີແລ້ວ? 7 ປີແລ້ວ. 7 ປີ. ເປັນໂສດມາ 7 ປີ ທາງເອື້ອຍສັນນີ້ເຄີຍສ້າງຄອບຄົວໃໝ່ຢູ່ບໍ່? ຍັງ. ຍັງບໍ່ເຄີຍສ້າງເລີຍ. ໂດຍ. ໂອ້ ແຕ່ວ່າກໍຄືເວົ້າແຫຼະເນາະ ບໍ່ມີຄົນທີ່ວ່າຖືກໃຈ ໂດຍ ກໍເລີຍບໍ່ໄດ້ສ້າງ. ໂດຍ ກໍຫວັງວ່າອອກມາເປີດໃຈໃນຄັ້ງນີ້ເນາະ ກໍຫວັງວ່າໜຸ່ມໆເພິ່ນຊິມາປິ່ນໃຈໃຫ້ເອື້ອຍສັນເນາະ. ໂດຍ. ທາງເອື້ອຍສັນນີ້ໄດ້ຈຳກັດບໍ່ວ່າຕ້ອງເອົາຜູ້ບ່າວທາງໃດ? ທາງໃດກໍໄດ້. ທາງໃດກໍໄດ້. ອາຍຸຂອງເພິ່ນກໍຄືເວົ້າແຫຼະເນາະ 50-60 ເອື້ອຍສັນເນາະ. ໂດຍ. ຊິໄປຢູ່ນຳສາມີກໍໄດ້. ອາຊີບການງານຂອງເພິ່ນເດ້ຊະເອື້ອຍສັນ? ທຳໄຮ່ທຳນາກໍໄດ້. ແນວໃດກໍໄດ້ເບິດອີກເນາະ. ບໍ່ໄດ້ຕິເນາະ. ອາຍຸ ຫຼືວ່າເລື່ອງໜ້າທີ່ການງານຂອງເພິ່ນ ກໍບໍ່ໄດ້ຕິ. ຢ້ານວ່າເອົາຄົນລາຊະການແບບນີ້ນະ ໜ້າທີ່ການງານດີແບບຊີ້ ເອື້ອຍສັນ. ບໍ່ໄດ້ຕິນະ ເນາະ. ເອົາໄດ້ເບິດ. ເອົາໄດ້. ກໍຂໍແຕ່ເປັນຄົນດີ. ຂໍແຕ່ເປັນຄົນດີແລ້ວພໍ. ຮັກແພງເບິ່ງແຍງເຮົາເລີຍເນາະ. ແມ່ນ. ໂອ້ ແລະຖ້າວ່າທາງເອື້ອຍນີ້ໄປຢູ່ນຳສາມີກໍໄປຢູ່ນຳໄດ້? ໄດ້. ສ້າງສານຳເພິ່ນກໍໄດ້ເລີຍເນາະ? ໄດ້. ທາງລູກຊາຍເພິ່ນກໍຊິບໍ່ວ່າບໍ່ ຖ້າວ່າແມ່ຊິມີຄອບຄົວໃໝ່? ບໍ່ວ່າ ເພິ່ນກໍໃຫ້ເອົາ. ໂອ້ ແຕ່ມີຜູ້ຮັກແທ້ເຂົາເບິ່ງແຍງຫັ້ນນະ. ໂອ້ ກໍຄືວ່າທາງລູກຊາຍນີ້ເພິ່ນກະບໍ່ຫ້າມເນາະ. ໂດຍ. ຂໍແຕ່ວ່າແມ່ມີຄອບຄົວໃໝ່ ຫຼືວ່າຄົນທີ່ຮັກ ມີຄວາມສຸກ ແລ້ວກໍຮັກແພງເຮົາແທ້ເນາະ. ໂດຍ. ກໍຍິນດີແມ່ນບໍ່? ທາງເອື້ອຍສັນເຮັດໄຮ່ເຮັດນາຢູ່ບໍ່? ເຮັດ. ເຮັດແຕ່ລະປີໄດ້ເຂົ້າຫຼາຍບໍ່ເອື້ອຍ? ປີໜຶ່ງໄດ້ 100. ໂອ້ ໄດ້ເຂົ້າ 100 ປາ ບໍ່ທຳມະດາເນາະ. ລູກຊາຍ ຫຼືວ່າລູກໃພ້ພາເຮັດບໍ່? ໂດຍ. ໂອ້ ລູກຊາຍເພິ່ນກໍຖືວ່າໃຫຍ່ເບິດທຸກຄົນເລີຍເນາະ ໄດ້ກິນເຫື່ອກິນແຮງເບິດເລີຍເນາະ. ກໍຄືວ່າສະບາຍນະ ທາງເອື້ອຍສັນນີ້ ທາງເອື້ອຍສັນ ປັດຈຸບັນນີ້ໄປເຮັດວຽກເຮັດງານຢູ່ໃສເອື້ອຍ? ບໍ່ໄດ້ໄປເຮັດວຽກ ມີແຕ່ປູກຜັກ ໄປເບິ່ງນາແຊງ. ໄປແບບປູກຜັກ ເຮັດຫຍັງກໍເຈົ້າເວົ້ານະ? ເຮັດນາແຊງ. ເຮັດນາແຊງ. ໂອ້ ເຮັດທຸກປີບໍ່ເອື້ອຍນາແຊງນີ້? ເຮັດນາແຊງນີ້ແຕ່ລະປີໄດ້ເຂົ້າຫຼາຍບໍ່? ບໍ່ຫຼາຍປານໃດ. ປະມານຈັກນະ ພໍກິນ. ເຮັດນາປີແລ້ວຍັງບໍ່ພໍ ຍັງເຮັດນາແຊງອີກ. ໂອ້ຍ ກະຍອມຮັບຢູ່ ເພາະວ່າທາງເອື້ອຍເພິ່ນເປັນຄົນດຸໝັ່ນ ປູກຜັກໄວ້ຂາຍນີ້ເອື້ອຍເນາະ. ໂດຍ. ໃນກໍລະນີທາງເອື້ອຍນີ້ເຮັດເຂົ້າໄດ້ຫຼາຍແບບນີ້ຫັ້ນນະ ເອົາເຂົ້າໄວ້ຂາຍ ເຮັດນາໄວ້ກິນຂາຍແດ່ກໍວ່ານະ. ຂາຍແດ່ ບາງທີກໍຂາຍ ເນາະ. ເອີ ໂດຍ ໂດຍ ກໍຄືວ່າທາງເອື້ອຍສັ້ນເປັນຄົນດຸໝັ່ນ ກໍຄືທາງເອື້ອຍສັ້ນໄດ້ຈຳກັດຢູ່ບໍ່ ຕ້ອງເອົາຜູ້ຊາຍໜ້າຕາແບບໃດ? ມັກຜູ້ບ່າວຂາວຫຼືດຳ? ຂາວດຳກໍໄດ້. ຂາວດຳກໍໄດ້. ຄຸນເພິ່ນໄດ້ຊະເອື້ອຍ ຕ້ອງເອົາຄົນຕຸ້ຍຫຼືຄົນຈ່ອຍອະ? ເອົາ ບໍ່ເອົາ ບໍ່ເອົາຕຸ້ຍ ເອົາທຳມະດາ. ແມ່ນ. ຖ້າຊິເອົາອັນຜູ້ບ່າວຕຸ້ຍ ຖ້າຂີ່ລົດຈັກນຳກັນກໍມັນຄືຊິຂີ່ຊອດກັນບໍ່ໄດ້ເນາະ. ແມ່ນ ມັນຈະຊອດກັນບໍ່ໄດ້ ມັນຕຸ້ຍ. ຢ້ານຍົກລໍ້ບໍ່? ເອີ ເພິ່ນກໍ ມັນກໍບໍ່ສະເໝີກັນເດ້ ໄອ້ສັດ. ເອີ ຖ້າຊິເອົາສ່ຳກັນ ມັນກໍ ລົດມັນກໍຊິໄປພຽງກັນເລີຍເດ້. ບໍ່ເນາະ. ເອີ ມັນຍົກລໍ້. ຢາກຖາມວ່ານ້ຳໜັກເອື້ອຍສັ້ນຫຼາຍສ່ຳໃດອະ? 66 ໂລ. ໂອ້ 66 ໂລ ຜູ້ດີງາມ ຜູ້ດີງາມແໜ້ນນະ. ເພາະວ່າຫຼາຍໜຸ່ມໆເພິ່ນມັກເດ້ ມັກຜູ້ສາວມີນ້ຳມີນວນແບບນີ້ຫັ້ນນະ. ກໍຄືວ່າທາງເອື້ອຍສັ້ນນີ້ກໍນ້ຳໜັກອັນນີ້ກໍ 60 ປາຍເນາະ. ໂອ້ ໂອເຄ. ທາງເອື້ອຍສັ້ນເຄີຍໄປທຳນາ ເຄີຍທຳງານຢູ່ຝັ່ງໄທຢູ່ບໍ່? ເຄີຍ. ໄປຫຼາຍປີບໍ່ເອື້ອຍ? ໄປແຕ່ຊ່ວງໂຄວິດ ມາແຕ່ຊ່ວງໂຄວິດ ແລ້ວກໍບໍ່ໄດ້ໄປເລີຍ. ໂອ້ ກໍຖືວ່າເຄີຍໄປທຳງານຢູ່ເນາະ. ແຕ່ກີ້ກໍເປັນແມ່ບ້ານຢູ່ແຖວມົກດາ. ໂດຍ ໂດຍ ກໍຄືວ່າເຄີຍໄປເຮັດວຽກເຮັດງານຢູ່ຝັ່ງພຸ້ນ ແຕ່ວ່າຕອນນີ້ຄືບໍ່ໄດ້ໄປແລ້ວເນາະ. ບໍ່ໄດ້ໄປ. ໂອ້ ຢູ່ເຮືອນ. ໄປ ອາຍຸເຮົາກໍຫຼາຍແດ່ເນາະ ກໍມີແຕ່ທຳມາຄ້າຂາຍ ປູກຜັກປູກຫຍ້າ ພໍໄດ້ລ້ຽງຊີບຕົວເອງເນາະ. ໂດຍ. ໃນການໃຊ້ຈ່າຍແຕ່ລະເດືອນຫຼາຍບໍ່ເອື້ອຍ? ກໍຫຼາຍຢູ່. ໃຊ້ປະມານຈັກລ້ານເບິດອະ? ໂອ້ ເດືອນລະລ້ານ. ເອີ ເດືອນລະລ້ານກໍຍັງບໍ່ຢາກພໍ ເນາະ. ອີ່ຫຍັງກໍແພງ ເດືອນລະລ້ານ ລ້ານປາຍ ປະມານນີ້ເລີຍເນາະ. ອີ່ຫຍັງກໍແພງ. ໂດຍ ໂດຍ ກໍໄຄແຕ່ເຂົ້າກິນເຮົາບໍ່ໄດ້ຊື້. ເອີ ຄັນປະຢັດໄດ້ເດືອນລະລ້ານ ລ້ານປາຍ. ແມ່ນໆ ຄືທາງເອື້ອຍສັ້ນນີ້ອອກມາເປີດໃຈໃນຄັ້ງນີ້ນີ້ ເປີດໃຈເອົາສາມີແທ້ບໍ່ເອື້ອຍ? ແທ້. ແທ້ເນາະ. ກໍຄືວ່າທາງເອື້ອຍສັ້ນເພິ່ນກໍມີອາຍຸຫຼາຍແລ້ວ ອາຍຸ 42 ຫຼື 43 ປີເລີຍເນາະ. ແມ່ນ. ກໍຄືເປີດໃຈນີ້ຄືຊິຢາກໄດ້ສາມີອັນຢ່າງແທ້ຈິງ. ໂດຍ. ກໍຄືຖ້າໜຸ່ມໃດຄົນໃດເນາະ ຢາກສ້າງຄອບຄົວແທ້ ກໍທັກມາຫາທາງທີມງານເຮົາໄດ້ ເພາະວ່າທາງເອື້ອຍສັ້ນເພິ່ນນີ້ ເພິ່ນກໍພ້ອມເປີດໃຈ 100% ໄວ້ເນາະ. ໂດຍ. ຖ້າທາງພໍ່ຮ້າງພໍ່ໝ້າຍເດຊະເອື້ອຍ ຮັບໄດ້ບໍ່? ພໍ່ໝ້າຍກໍເອົາໄດ້. ເອົາໄດ້ຄືກັນ. ຖ້າມີລູກຕິດເດຊະເອື້ອຍ? ມີລູກຕິດກໍເອົາໄດ້. ເອົາໄດ້ເນາະ ກໍບໍ່ມີບັນຫາດ້ານນີ້ເນາະ. ໂດຍ. ບາງຄົນກໍ ໂອ້ ມີລູກຕິດນີ້ບໍ່ຢາກໄດ້ແບບຊີ້ນະ ກໍຄືທາງເອື້ອຍນີ້ໄດ້. ຂຶ້ນຢູ່ກັບຕົວເອງ. ມັນຂຶ້ນຢູ່ກັບຕົວເອງ. ແມ່ນ. ວ່າຊິເປັນຈັ່ງໃດເນາະ. ແມ່ນ. ເພາະວ່າລູກເຕົ້ານີ້ຂອງໃຜກໍມີໝົດເນາະເອື້ອຍເນາະ. ແມ່ນໆ ມັນເລືອກບໍ່ໄດ້ດອກ ຄັນວ່າພໍ່ຮ້າງພໍ່ໝ້າຍນະ. ແມ່ນໆ ມັນຂຶ້ນຢູ່ກັບຈິດໃຈໂຕ. ໂດຍ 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 ທຸກຄົນ ກໍຄືເວົ້າແຫຼະເນາະ ທາງເອື້ອຍເພິ່ນນີ້ກະໂສດມາກະດົນນານ ແຕ່ວ່າທາງທີ່ອອກມາເປີດໃຈຄັ້ງນີ້ກໍຄືຢາກໄດ້ສາມີແທ້. ຜູ້ບ່າວນີ້ ທາງເອື້ອຍສັ້ນ ເອົາ ຢາກໄດ້ຜູ້ບ່າວທາງໃດ ຫຼັກໆເລີຍ? ທາງໃດກໍໄດ້. ທາງໃດກໍໄດ້ ຂໍແຕ່ໃຈດີກັບເຮົາວ່າຊັ້ນຊະເນາະ. ແມ່ນ. ໂອ້ ທາງເອື້ອຍສັ້ນນີ້ມີເຮືອນມີຊານເປັນຂອງຕົວເອງບໍ່? ແມ່ນ ມີເປັນຂອງຕົວເອງ ແຕ່ສ້າງຍັງບໍ່ທັນແລ້ວ ໄປຢູ່ເຮືອນໃໝ່ແລ້ວຕອນນີ້. ໂດຍ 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 ກະມີເຮືອນມີຊານຂອງຕົວເອງ ລູກເຕົ້າກໍຢູ່ນຳກັນເລີຍເນາະ. ມື້ອື່ນເດີ ວ່າງ. ໂດຍ ໂດຍ ກໍເຂົ້າໃຈທາງເອື້ອຍສັ້ນເພິ່ນ. ທາງຜູ້ບ່າວຢາກມາຫາເອື້ອຍສັ້ນເດ ມາໄດ້ບໍ່? ມາໄດ້. ຍິນດີແມ່ນບໍ່? ແມ່ນ. ຍິນດີໃຫ້ມາຫາເນາະ ມາເບິ່ງຕົວຈິງກັນ. ມາເບິ່ງຕົວຈິງວ່າຮັບໄດ້ບໍ່. ໂດຍ ແມ່ນໆ ຄືທາງຜູ້ບ່າວນີ້ເອື້ອຍ ແບບຄືທາງຜູ້ບ່າວນີ້ເພິ່ນຢາກມາຫາເອື້ອຍເນາະ ຢາກມາທຳຄວາມຮູ້ຈັກກັນ ມາຫາເຮືອນມາຊານຫັ້ນແຫຼະ ມາເບິ່ງຕົວຈິງຫັ້ນແຫຼະ. ທາງເອື້ອຍກໍຮັບໄດ້ຄືເກົ່າເນາະ. ຮັບໄດ້ ມາເບິ່ງໄດ້ ຢາກໃຫ້ມາເບິ່ງຕົວຈິງວ່າຮັບໄດ້ບໍ່. ໂດຍ ທາງທີ່ດີກໍຕ້ອງມາຫາກັນຮອດເຮືອນຮອດຊານພຸ້ນເລີຍເນາະ. ໂດຍ ໂດຍ. ເອີ ເຮົາຈະມາເຫັນກັນວ່າເຈົ້າສາມາດຮັບຂ້ອຍໄດ້ບໍ່ ຂ້ອຍເປັນຈັ່ງຊີ້ ພື້ນຖານຂ້ອຍແບບນີ້ ຈັ່ງຊີ້ເລີຍເນາະ. ຄືໃນກໍລະນີທີ່ວ່າທາງເອື້ອຍນີ້ເລີກລາກັນກັບສາມີທີ່ຜ່ານມາແລ້ວເນາະ ທາງເພິ່ນກະບໍ່ໄດ້ຕິດຕໍ່ມາຫາເອື້ອຍເລີຍບໍ່? ບໍ່ໄດ້ຕິດຕໍ່. ໂອ້ ກໍຄືວ່າເລີກກັນຖາວອນແລ້ວເນາະ. ແມ່ນ ເລີກຖາວອນແລ້ວ. ສີກໃບຢ່າຮ້າງຮຽບຮ້ອຍແມ່ນບໍ່ເອື້ອຍ? ຮຽບຮ້ອຍແລ້ວ. ໂອ້ ກໍຄືບໍ່ມີການຂັດແຍ່ງອີ່ຫຍັງເນາະ ຄືຖາວອນເບິດທຸກຢ່າງເລີຍເນາະ. ໂດຍ ໂດຍ. ນັ້ນແຫຼະ ກໍຄືທາງເອື້ອຍເພິ່ນກໍຄືບໍ່ໄດ້ຫຍຸ້ງຍາກເລື່ອງໂຕນີ້ ຖ້າຊິຕັດສິນໃຈຊິເອົາກັບສາມີຄົນໃໝ່ກະພ້ອມສະບາຍເນາະ. ໂດຍ. ໂດຍ ໂດຍ ໂດຍ. ທາງເອື້ອຍ ຜູ້ບ່າວແຖວບ້ານເຮົານີ້ ເພິ່ນໄດ້ມາແບບເວົ້າຢອກເວົ້າຫົວບໍ່? ເວົ້າຫຼິ້ນເວົ້າຫົວບໍ່? ກໍບໍ່ໄດ້ເວົ້າຢອກເວົ້າຫົວ ກໍບໍ່ໄດ້ຄ່ອຍໄປໃສ ແລ້ວກໍບໍ່ຄ່ອຍຈະເວົ້າກັບໃຜ. ໂດຍ. ແຕ່ເຂົາເຈົ້າມາຫຼິ້ນມາແຊວວ່າ ໂອ້ຍ ສາວສັ້ນເອີຍ ຂ້ອຍສົນໃຈເຈົ້າເດ້ ແບບນີ້ໄດ້ມີບໍ່ຊະ? ບໍ່ມີ ກໍບໍ່ມີ ບໍ່ມີ. ຄືວ່າມັນເປັນເວົ້າຄົນບ້ານດຽວກັນ ແລ້ວກໍຄືບໍ່ຢາກລົມບໍ່ຢາກຫຍັງກໍວ່າໄປເນາະ. ແມ່ນ ເຮົາເຄີຍເຫັນກັນ ເພິ່ນກໍຖາມກັນຢູ່ ເຂົາບໍ່ໄດ້ເວົ້າວ່າຢາກມາລົມຈັ່ງຊັ້ນຈັ່ງຊີ້ຫັ້ນນະ. ໂດຍ. ຖ້າໃນກໍລະນີຖ້າທາງເອື້ອຍສັ້ນນີ້ເນາະ ພົບພໍ້ກັບຄົນໃໝ່ ແລະ ພ້ອມຊິສ້າງຄອບຄົວກັບເຈົ້າ ທາງເຈົ້າກໍຊິໄດ້ຈັດງານແຕ່ງບໍ່ເອື້ອຍ? ກໍເອົາຕາມຄອງບ້ານເມືອງນີ້ແຫຼະ. ກໍຕ້ອງໄດ້ແຕ່ງງານໃໝ່ບໍ່? ແມ່ນ. ຕ້ອງໄດ້ແຕ່ງເນາະ ຕ້ອງໄດ້ແຕ່ງ ຕ້ອງມາສູ່ຂໍ ຫຼືວ່າຮ້ອງຂໍກັບພໍ່ແມ່ເນາະ ຫຼືວ່າອ້າຍນ້ອງເຮົາເນາະ. ຄົນໃນບ້ານເຮົາ ຫຼືວ່າຄົນແຖວເຂດໃກ້ ຫຼືວ່າຄົນຕ່າງແຂວງກະໄດ້ເນາະ. ໄດ້. ຖ້າວ່າສ່ວນຫຼາຍບາງເທື່ອເພິ່ນອາດຊິເຫັນໃນໂທລະສັບ ຫຼືວ່າທາງຢູທູບເນາະ ເພິ່ນສົນໃຈ ແລະ ເພິ່ນແບບ ສະເໜີໃຫ້ເຈົ້າພາໄປຫາເພິ່ນນີ້ໄດ້ບໍ່? ກໍຄືສາມາດມາໄດ້ແມ່ນບໍ່? ໂດຍ. ໄດ້ຄືເກົ່າເນາະ. ໂດຍ. ໂດຍ ໂດຍ ໂດຍ. ທາງເອື້ອຍສັ້ນ ຄິດຢາກຊິໄປເຮັດວຽກເຮັດງານແຖວບ້ານເຮົານີ້ ຄິດຢາກໄປຢູ່ບໍ່ນີ້? ຄິດຢາກໄປຢູ່. ແຕ່ເປັນຈັ່ງໃດເອື້ອຍສັ້ນ? ໄປສະໝັກແລ້ວເຂົາກໍຖາມວ່າຖ້າເອີ້ນ ແຕ່ເພິ່ນໄດ້ກໍຊິເອີ້ນ. ໄປສະໝັກແລ້ວ ແຕ່ລໍແຕ່ເອີ້ນ. ແມ່ນ. ເມື່ອຍແຕ່ຖ້າແລ້ວ. ແຕ່ລໍ. ເນາະ ນີ້ເນາະ ບາງເທື່ອເພິ່ນອາດຊິຕິໃນການທີ່ແບບວ່າເຮົາມີອາຍຸຫຼາຍບໍ່ ແບບນີ້ເນາະ ກໍມີສ່ວນເລີຍເນາະ. ແມ່ນ. ແຕ່ກໍຢ່າດອກ ເຮົາກໍເບິ່ງນີ້ແຫຼະ ຖ້າລໍໃຊ້ເງິນລູກຊາຍເອົາເນາະ ເຮົາກໍເປີດໃຈ ໄປໄປດ່າກໍພໍແລ້ວ ກໍພໍ. ໂດຍ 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 ເຮັດຢູ່ເຮັດກິນຖ້າລູກ. ເວົ້າງ່າຍໆກໍຄືທາງເອື້ອຍສັ້ນເພິ່ນນີ້ກໍເປັນຄົນທີ່ແບບວ່າດຸໝັ່ນທຸກຄົນເລີຍ ເພາະວ່າທາງສະເໝີນີ້ກໍສຳຜັດໄດ້ ເພາະວ່າກໍເຄີຍໄປຫຼິ້ນໄປກິນນຳເພິ່ນຢູ່ ເພິ່ນເປັນຄົນດຸໝັ່ນ. ເວົ້າງ່າຍໆຊະ ຖ້າວ່າຄົນໃດໄດ້ສາວສັ້ນໄປເປັນພັນລະຍາກໍຄືວ່າໂຊກດີແຮງ ເພາະເພິ່ນເປັນຄົນໃຈດີນັ້ນນີ້ນະ ມັກຍິ້ມມັກຫົວ ກໍບໍ່ຄ່ອຍມັກປາກຫັ້ນນະ ແມ່ນບໍ່? ເນາະ ເປັນຄົນບໍ່ຄ່ອຍມັກປາກປານໃດ. ໂດຍ ທາງເອື້ອຍສັ້ນເປັນຄົນມັກຫຼິ້ນມັກກິນຢູ່ບໍ່? ກຽດອີ່ເດ ໄດ້ຍິນ. ຫື? ບໍ່ມັກປານໃດ. ບໍ່ມັກປານໃດ. ເຫຼົ້າເບຍເດຊະ? ກິນຢູ່ ພໍສ່ຳນັ້ນແຫຼະ ໄປນຳໝູ່ແລ້ວກໍກິນ. ໂດຍ. ກິນພໍຫອມປາກຫອມຄໍເນາະ. ໄປນຳໝູ່ ໝູ່ໃຫ້ກິນແລ້ວກໍກິນ. ໂດຍ ໂດຍ ກໍຄືວ່າສາມາດກິນໄດ້ດົນເທື່ອໜຶ່ງເນາະ. ໂດຍ. ແມ່ ແບບນີ້ຄືຄວາມໝາຍເນາະ ກໍຄືຄວາມໝາຍກໍຄືທາງເອື້ອຍສັ້ນນີ້ ເລື່ອງເຫຼົ້າເລື່ອງເບຍກໍກິນໄດ້ ພໍຫອມປາກຫອມຄໍເນາະ ແຕ່ທາງຝ່າຍຊາຍເພິ່ນກິນນຳແດ່ເດຊະ ກິນເຫຼົ້າກິນເບຍນີ້ສາມາດຢູ່ບໍ່? ໄດ້. ກິນໄດ້ຢູ່ເນາະເອື້ອຍເນາະ. ໂດຍ. ໂອ້ ຖືວ່າເລື່ອງນີ້ກໍຖືວ່າບໍ່ມີບັນຫາຫຍັງເນາະ. ໂດຍ. ສັງສັນ ຄົນເຮົາກໍມີເຂົ້າສັງຄົມບ້າງເນາະເອື້ອຍ. ແມ່ນ. ຄືໃນການໂອ້ລົມກັນນີ້ ທາງເອື້ອຍນີ້ຈຳກັດເວລາບໍ່ເອື້ອຍ ຈັກເດືອນຈັ່ງຊິຕົກລົງປົງໃຈກັບເພິ່ນນີ້? ຕາມແຕ່ເຂົາຕົກລົງປົງໃຈງ່າຍກະຄືງ່າຍຫັ້ນນະ. ເພິ່ນຕ້ອງເຮັດຫຍັງແດ່ ທາງເອື້ອຍສັ້ນ? ວ່າ ແມ່ນ. ຖ້າເພິ່ນຕົກລົງປົງໃຈແລ້ວກະເພິ່ນກະມາຮ້ອງມາຂໍໄດ້ຫັ້ນນະ. ຕາມແຕ່ເພິ່ນລົມເຂົ້າໃຈງ່າຍ ຫຼືບໍ່ເຂົ້າໃຈງ່າຍ. ໂດຍ. ຖ້າວ່າລົມເຂົ້າໃຈກັນແລ້ວນີ້ ກໍຄືຫຼັກໆກໍຕ້ອງມາຮ້ອງມາຂໍເນາະເອື້ອຍ. ໂດຍ. ຖ້າດອງແພງບໍ່ຊະເອື້ອຍ? ສ່ຳບ້ານສ່ຳເມືອງນີ້ແຫຼະ. ສ່ຳບ້ານສ່ຳເມືອງ. ຢູ່ບໍ່ໄດ້ຄຳ 2 ບາດນະ. ບໍ່ຫຼາຍ ເອົາຄຳ 2 ບາດວ່າ ຄ່າດອງ 5 ລ້ານກໍພໍ ແຕ່ວ່າຄຳ 2 ບາດ. ໂດຍ. ປານນັ້ນເນາະ. ສ່ຳບ້ານສ່ຳເມືອງເຮົາເນາະ. ສ່ຳບ້ານສ່ຳເມືອງແຫຼະ ສ່ຳເອົາໄດ້ແຫຼະເນາະ. ລາວກໍດອງ 2 ບາດ. ສ່ຳເອົາໄດ້ກໍຫ້າຄູນບໍ່? ວ່າດ້ອຍເພິ່ນ. ແຕ່ໃດກໍບໍ່ດີ. ເອົ້າ ຄຳມັນແພງເດ້. ເວົ້າໄດ້ກໍຫາ 5 ລ້ານ ຄຳ 5 ຮູນກໍພໍແລ້ວເນາະ. ໄປສັ່ງ ຫາເບຍກູ 2 ລ້ານແລ້ວ. 2 ບາດມັນແພງໂພດເດ້ຊະ. ເອົ້າ ກໍມັນເກີນໂພດເນາະ. ເອົາສ່ຳໃດຊະ ເອົາສ່ຳໃດ ເອົາແຕ່ຄິດວ່າຄຳນະ ຄັນວ່າເອົາຫຼາຍນີ້ບໍ່ໄດ້ຜົວເດ້ ຄັນເອົາໜ້ອຍໄດ້ຜົວຊະ ຄິດວ່າ ເອົາດຳບາດ. ຄຳບາດໜຶ່ງຊະເນາະເອື້ອຍເນາະ. ໂດຍ. ຄຳບາດໜຶ່ງ ຄ່າດອງເທົ່າໃດ 20 30 ລ້ານບໍ່? ໂດຍ. ກໍຕົກຢູ່ເກືອບ 100 ລ້ານພຸ້ນນະ ເອງໜັກເຂົ້າໄປອີກ. ຄຳນີ້ຖອກເບິດເລີຍແມ່ນບໍ່ ບາດໜຶ່ງນີ້? ບໍ່ຖອກເບິດ. ຄຳນີ້ກໍເອື້ອຍສັນຄ່ອຍຖອກໄປຕາມຫຼັງນຳກັນ. ຜ່ອນຈ່າຍແມ່ນບໍ່? ເອົາໄດ້ ສະບາຍໃຈ. ເວົ້າຫຍອກຫົວມ່ວນເນາະເອື້ອຍເນາະ. 3 ສະລຶງກໍມີເອົາເດ້ຊະ. ເວົ້າຫຍອກແກມແທ້ນີ້ກໍແມ່ນມີນະ. ໂດຍ ກໍຖືວ່າມື້ນີ້ກໍມີໂອກາດໄດ້ມາສຳພາດທາງເອື້ອຍເນາະ. ປົກກະຕິກະໄປນຳກັນ ແລ້ວກະ ຫຼືວ່າພາທາງເອື້ອຍເພິ່ນໄປຫາພໍ່ຕູ້ກ້ອນແບບນີ້ນະເນາະ. ຕົນວ່າ FC ຫຼາຍໆຄົນກໍເຂົ້າໃຈວ່າທາງສາວສັນນີ້ເປັນເມຍພໍ່ຕູ້ ແຕ່ຄວາມເປັນຈິງແລ້ວບໍ່ແມ່ນເນາະເອື້ອຍ. ບໍ່ແມ່ນນະ. ສະຖານະອີ່ຫຍັງນີ້ກໍຄືຍັງໂສດເນາະ. ໂດຍ. ແຕ່ແບບພໍ່ຕູ້ກ້ອນນີ້ບໍ່ແມ່ນສະເປັກເອື້ອຍບໍ່? ບໍ່. ລາວເຫັນໃນຄລິບນີ້ລາວຊິບໍ່ພົງບໍ່? ລາວເຫັນຄລິບນີ້ລາວຊິບໍ່ພົງນະ ພໍ່ຕູ້ກ້ອນ. ແປວ່າເອື້ອຍສັນນີ້ບໍ່ໃຫ້ໂອກາດລາວເລີຍແມ່ນບໍ່ເອື້ອຍສັນ? ບໍ່ ບໍ່ໄດ້ໃຫ້ໂອກາດລາວ. ຄືແບບບໍ່ໄດ້ຄິດແບບຊູ້ແບບແຟນເນາະ. ບໍ່ ບໍ່ໄດ້ຄິດແບບຊູ້ແບບແຟນ. ມີແຕ່ວ່າຮັກແພງກັນແບບອ້າຍແບບນ້ອງເນາະ. ເຄີຍກັນ. ສົມມຸດວ່າໃນຄຳ 2 ບາດລາວສາມາດຫາໃຫ້ໄດ້ ເອື້ອຍສັນຊິບໍ່ເອົາບໍ່? ບໍ່ເອົາ. ເທົ່າໃດກໍຖືວ່າບໍ່ເອົາເນາະ. 2 ບາດກັບເງິນ 50 ລ້ານເດ້. ກໍບໍ່ເອົາ. ເອົາແນວໃດສັນ ເພາະວ່າຄຳ 2 ບາດກໍ 100 ປາຍລ້ານ. ແລ້ວກໍແລ້ວຊັບສົມບັດນາເພິ່ນກໍຊິມອບໃຫ້ເຈົ້າໄດ໋. ແມ່ນ ເຊັນຊື່ເປັນເອື້ອຍສັນເລີຍ. ກໍບໍ່ເອົາ. ບໍ່ເອົາ. ເອື້ອຍສັນຈຶ່ງບໍ່ຍອມເອົາຢູ່. ກໍບໍ່ເອົາ. ບໍ່ເອົາ. ຍັງກໍຫຼໍ່ຢູ່ເລີຍເອື້ອຍສັນ. ກິນປາຈົນຈະເບິດໜອງແລ້ວຍັງບໍ່ເອົາເພິ່ນຢູ່. ໂດຍ ຊ່ວງນີ້ທາງເອື້ອຍກໍບໍ່ໄດ້ໄປຫຼິ້ນນຳລາວບໍ່ເອື້ອຍສັນ? ບໍ່ໄດ້ຄ່ອຍໄປນະ. ຢາກໄປຢູ່ບໍ່ ໄດ້ຊິພາໄປ? ບໍ່ ມີແຕ່ເພິ່ນລະຢາກມາ. ເອີ ໂອ້ ມື້ໃດໄດ້ຍິນຂ່າວວ່າຈະມາຫາເຈົ້ານະ ເພິ່ນຈະມາມື້ໃດ? ເພິ່ນຢາກມາມື້ອື່ນ. ເພິ່ນຈະມາມື້ອື່ນ. ໂອ້ ຊື້ໄປເລີຍໄດ້ມາສູ່ເຈົ້າກິນ ຄືໄດ້ຍິນວ່າຊື້ຂອງຕ້ອນ. ຊິຊື້ເຂົ້າປຸ້ນ ຊື້ມາຫຍັງມາເຮັດກິນ. ຕູ້ກ້ອນນີ້ໃຊ້ເສັ້ນເລີຍ ໄປກິນທາງໃດກໍມີແຕ່ເຂົ້າປຸ້ນ ເສັ້ນເຂົ້າປຸ້ນຕະຫຼອດ. ອໍ ມັນຈະເປັນເສັ້ນເນາະ. ແລ້ວມີເສັ້ນສາຍ. ສັງເກດວ່າເວລາເພິ່ນກິນເຂົ້າ ໂດຍ ກັບເອື້ອຍສັນ ເພິ່ນມີຄວາມສຸກໃດ໋. ການກິນເຂົ້າກິນນ້ຳມັນກໍຄືວ່າກິນລະ ກິນຫຼາຍກວ່າປົກກະຕິຫັ້ນນະ. ເພາະວ່າເພິ່ນຕິດສີມືເອື້ອຍສັນເນາະ. ເຮັດມາຢູ່ມາກິນແຊບ. ໄປບັນດາເຮັດເຄັມໆ. ໂດຍ ໄປບັນດາເຮັດເຄັມບໍ່ໄດ້. ກໍຄືມື້ອື່ນນີ້ເພິ່ນຈະມາທາງເຮືອນເຈົ້າບໍ່ ຫຼືວ່າ? ເພິ່ນຢາກມາຫັ້ນນະ ກໍຄືຍັງບໍ່ໄດ້ໃຫ້ຄຳຕອບເພິ່ນ. ນອນຄິດກ່ອນເນາະ ອີກຄືນໜຶ່ງ. ຕື່ນມື້ເຊົ້າພຸ້ນແລ້ວຈັ່ງຮູ້ເນາະບັດນີ້. ຫິ້ວປາເປັນພວງມາສູ່ເອື້ອຍສັນກິນເລີຍເນາະ. ຖ້າວ່າມີຢູ່ທາງເຮືອນນີ້ ອໍໜາບໍ່ມື້ອື່ນນະ? ຍັງຟັງເບິ່ງອີກຢູ່. ບໍ່ໄດ້ຄຳຕອບລາວໃດ. ຟັງຕໍ່ໄປ. ຟັງຕໍ່ໄປ. ອ່ະ ກໍໂອເຄເນາະ ກໍມື້ນີ້ກໍຖືວ່າມາເປີດໃຈເປັນທາງການເນາະ ເອື້ອຍສັນເນາະ. ໂດຍ ເປີດໃຈຫາຄູ່ຫາຄີງເນາະ. ໂດຍ ເປັນໂສດມານີ້ກໍດົນເຕີບເນາະ. ໂດຍ 7 ປີ 7 ປີພຸ້ນນະ. ດົນແຮງອີ່ຫຼີເນາະ. ຄອງໂສດນີ້ວ່າແຊ້ມເລີຍນະ 7 ປີນີ້ຄອງແຊ້ມໄດ້ຫຼຽນທອງເລີຍນີ້. ໂດຍ ໂອ້ຍ ມາມື້ນີ້ ອັນ ຄັນເຫັນພໍ້ໜ້າເອື້ອຍສັນ ບໍ່ມີມື້ໃດຊິບໍ່ແຂງແຮງຄືເຈົ້າເອີຍເນາະ. ແຕ່ມາຢູ່ລາວເບິດມື້ແຮງເຈັບເບິດແຂ້ວໃນຫົວເດ້ເນາະ. ຈັ່ງໃດກະເຮົາກະຈັ່ງຊິໄດ້ໂອ້ລົມກັນໃໝ່ເນາະ. ໂດຍ ມື້ນີ້ກະຊິໄດ້ຢຸດ ຫຼືວ່າປິດການສຳພາດໄປກ່ອນ. ໂດຍ ມື້ໜ້າມື້ໃນກະຈະມາອັບເດດໃຫ້ FC ຟັງເນາະ ມາເບິ່ງອີກເທື່ອໜຶ່ງເນາະ. ໂດຍ ໂດຍ ສະບາຍດີ. ສະບາຍດີເດີ. ສະບາຍດີ.